າຍດີທຸກຄົນ ສະບາຍດີທຸກຄົນ. ມື້ນີ້ເຮົາກະຊິໃສ່ເບັດຄືເກົ່າເນາະ ໃສ່ເບັດຄືເກົ່າ ແລະໃສ່ມອງເນາະ. ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ ພ້ອມລຸ້ນໄປນຳກັນເນາະທຸກຄົນ. ພາໄປກັນເລີຍ ໄປ ພ້ອມໄປກັນເລີຍ ທີມງານ ໄປ ທີມງານ ມາເດີທຸກຄົນ. ເບິ່ງອຸປະກອນ ກະວ່າຊິໄດ້ແຫຼະມື້ນີ້ເນາະທຸກຄົນເນາະ. ແລ້ວກະຊິຫາຫອຍແດ່ ເຫັນ ຫາຫອຍ ການກົບການຂຽດຄືເກົ່າທຸກຄົນ. ຄືອາກາດຝົນຊິຕົກແນ່ເນາະທຸກຄົນ. ແມ່ນ ພວກເຮົາເນາະ. ຈັກແນວໃດ. ໂອ້ ທຸກຄົນ ນີ້ກໍຮອດສວນຢາງແລ້ວ ບັນຍາກາດນີ້ ໂອ້ ຄືຝົນຊິຕົກແນ່ເນາະທຸກຄົນ. ຝົນຕົກແຮງ. ໂອ້ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ມື້ນີ້. ໂອ້ ຊ່ວຍອີ່ຫຼີມື້ນີ້ ຈົບເນາະ ຝົນຕົກ ໂອ້ຍ ໂອ້ຍ ໂອ້ຍເນາະທຸກຄົນ. ອັນນີ້ກໍຮອດຖຽງນາແລ້ວ ເມື່ອຍຫຼາຍເນາະ. ເສັ້ນທາງການຍ່າງກໍ 2 ກິໂລແມັດເນາະ. ແຕ່ເພື່ອຊິຮອດນີ້ກໍຄ່ຳເນາະທຸກຄົນ. ໄປແຕ່ 5 ໂມງ ເພື່ອນີ້ 1 ຊົ່ວໂມງເນາະ ເວລາການຍ່າງເນາະ ເພາະຊຸມຂ້ອຍຍ່າງບໍ່ມີລົດຂີ່ເນາະທຸກຄົນ. ເສຍຖຽງນາຄືເກົ່າເດີທຸກຄົນ. ນີ້ກໍຄືເຫຍື່ອເນາະ ທີ່ໃສ່ເບັດເນາະ. ມື້ນີ້ເບັດກໍຊິຫຼາຍແດ່ໜ້ອຍໜຶ່ງເນາະທຸກຄົນ ປະມານ 70 ເນາະ. ອໍ ມາລຸ້ນນຳກັນ ຖືກຫຼືບໍ່. ນີ້ເຫຍື່ອເນາະທຸກຄົນ ເຫຍື່ອທີ່ເຮົາຊິໃສ່ເບັດເນາະທຸກຄົນ. ບໍ່ຮູ້ວ່າຊິໝານຫຼືບໍ່ໝານມື້ນີ້ເນາະ. ເຮົາກໍຕັ້ງໃຈຊິມາໃສ່ເບັດນີ້ ແລ້ວກໍເຮັດຄລິບໄປນຳເນາະທຸກຄົນ. ນີ້ເນາະທຸກຄົນ ເຮົາກໍຊິອອກໄປໃສ່ເບັດແລ້ວເນາະ. ພ້ອມທຸກຄົນບໍ່ ພວກເຮົາຊິແຂ່ງກັນເນາະ ວ່າໃຜຖືກເບັດ ໃຜຊິຖືກຫຼາຍກວ່າກັນເນາະ. ໄປກັນເລີຍເນາະທຸກຄົນ ໄປ. ມອງທະນູ ເອົາມອງກ່ອນ ທະນູນຳ ເພື່ອຊິເຈີກົບ. ເຮົາກໍລືມອັນນີ້ໂຄມ. ມີຄົນໃສ່ເນາະ ໃສ່ແລ້ວພະຍາຍາມເລີຍນະທຸກຄົນ. ບໍ່ຢາກພະຍາຍາມຕອນເຊົ້າເນາະ ຕອນເຊົ້າມີວຽກຫຼາຍ. ເຮົາກຳລັງຊິເອົາຜັກບົ້ງນະທຸກຄົນ. ເບິ່ງ ຫຼາຍອີ່ຫຼີ ຜັກບົ້ງເທິງນີ້ເຕັມເບິດເລີຍ. ຫຼັງຈາກທີ່ເຮົາເອົາຜັກບົ້ງແລ້ວກະຊິຫາຫອຍຕໍ່ນະທຸກຄົນ. ດຽວນີ້ເບັດເຮົາກະໃສ່ເບິດແລ້ວ ໃສ່ເປັນທີ່ຮຽບຮ້ອຍແລ້ວ ແລ້ວກະຊິຫາຫອຍຕໍ່. ນີ້ເຮົາກຳລັງເອົາຜັກບົ້ງ ໄປ ຫຼາຍແລ້ວເນາະ. ໄປ ໄປເບິ່ງ ດຽວນີ້ເນາະ. ຫຼັງຈາກເຮົາໃສ່ເບັດແລ້ວ ເຮົາກະຊິຫາຫອຍເນາະ. ເບິ່ງ ທີມງານເພິ່ນໄດ້ໃສ່ເບັດກ່ອນໝູ່ເນາະ. ເພິ່ນກຳລັງຫາຫອຍຖ້າເນາະທຸກຄົນ. ເຮົາໄປເບິ່ງເນາະ ເບິ່ງເພິ່ນໄດ້ຫອຍເນາະທຸກຄົນ. ເຮົາຊິພາທຸກຄົນ ຊິກິນເຂົ້າຄາບແລງເນາະ ເພາະບໍ່ໄດ້ກິນເຂົ້າແຕ່ເຮືອນເນາະທຸກຄົນ. ອີກບຶດໜຶ່ງກະຊິເມືອຮອດຖຽງ ແລ້ວກະຊິດັງໄຟເຮັດກິນເລີຍ. ຫຼັງຈາກນັ້ນກະຍາມເບິ່ງເບັດຕໍ່ເນາະທຸກຄົນ. ໄປກັນເລີຍເນາະທຸກຄົນ. ເບິ່ງຫອຍທຸກຄົນ. ນີ້ທຸກຄົນ ຫອຍ ເບິ່ງຫອຍ ຫຼາຍເນາະ ຫອຍປາກວາງເນາະທຸກຄົນ. ເບິ່ງ ປໍ ເປັນຕາເຮັດອາຫານຕອນແລງເລີຍເນາະທຸກຄົນ. ກະພໍໄດ້ ພໍຢູ່ພໍກິນຢູ່ຄັນຫານີ້ ຕາມແບບນານີ້ເນາະທຸກຄົນ. ນີ້ຄືວິຖີຊີວິດຂອງພວກເຮົາເນາະ ແຕ່ລະມື້ແຕ່ລະວັນ ເຮົາຕ້ອງຫາແບບນີ້ເນາະ ເພາະວ່າເວລາກາງເວັນນັ້ນບໍ່ຄ່ອຍມີເວລາຫາກິນປານໃດເນາະທຸກຄົນ ເພາະ ວຽກຂອງແຕ່ລະຄົນມັນ ຕ່າງກັນເນາະ. ສົມມຸດວ່າ ບາງຄົນກໍອອກທາງສວນ ບາງຄົນກໍອອກເສຍຫຍ້າຕາມໄຮ່ ລ້ຽງງົວເນາະທຸກຄົນ. ໂດຍສະເພາະຂ້າພະເຈົ້ານີ້ກໍລ້ຽງງົວຕະຫຼອດເນາະທຸກຄົນ ບໍ່ມີເວລາຊິໄປເຮັດຄລິບນຳໝູ່ຄູ່ເລີຍ. ເອົາເລີຍ ເບິ່ງທຸກຄົນ ນີ້ກະກຳລັງລ້າງຄົກເນາະ. ເບິ່ງຝົນກະຕົກ ຕົກແຮງ ແຮງພໍສົມຄວນເນາະ. ນີ້ແຫຼະຄືຄວາມ ອຸປະສັກ ອຸປະສັກເນາະ. ແຕ່ບໍ່ເປັນຫຍັງ ເຮົາກໍຊິສູ້ ເພາະວ່າເຮົາກໍເລີ່ມຫິວ ກໍຍັງບໍ່ທັນກິນເຂົ້າຕອນແລງເນາະທຸກຄົນເນາະ. ກະນີ້ເນາະທຸກຄົນ ຫອຍເນາະ ມື້ນີ້ກໍຄືຊິໄດ້ປະມານຫຼາຍແນ່ເນາະ ຫອຍເນາະທຸກຄົນ. ແລ້ວເຮົາກໍຊິຟັກອອກເປືອກມັນ ແລະຊິປີ້ງນຳເນາະທຸກຄົນ. ຜັກບຸ້ງຜັກແກ້ມເນາະທຸກຄົນ ມີຜັກກິນກັບແດ່. ມີຫອຍໂຕໃຫຍ່ໆ ຫອຍປາກວາງເນາະທຸກຄົນ. ປາຍັງບໍ່ໄດ້. ປາຍັງບໍ່ໄດ້ຈັກໂຕເນາະທຸກຄົນ. ປອກເປືອກຫອຍອອກເນາະ ເຮົາຊິມາປີ້ງເນາະ ຊິຍ່າງຫອຍ ປອກເປືອກຫອຍປາກອຍເນາະ. ມັນຢາກກິນສົດມື້ນີ້ ເຮົາຊິຍ່າງ ເຮົາຊິປີ້ງເນາະ ທຸກຄົນ. ກຳລັງຕຳແຈ່ວກັນ ແຕ່ວ່າບໍ່ມີເຄື່ອງເນາະ. ຜັກຂອງເຮົາກໍຈະມີຜັກບົ້ງ ຜັກບົ້ງທີ່ເຮົາເກັບຢູ່ໜອງກີ້ນີ້ ແລ້ວກະຜັກເສີມເຮົາຖືມາແຕ່ບ້ານແຕ່ເຮືອນນັ້ນແຫຼະ ຫົວສີໄຄ ໝາກເຂືອ ແລ້ວກະໝາກນາວນຳ ຜັກບົວ ແລ້ວກະໝາກນາວ ເຫັນບໍ່ ຄົບເລີຍມື້ນີ້. ມ່ວງເນາະ ໄປທາງນີ້ກ່ອນ. ທຸກຄົນເບິ່ງຖືກນີ້ ຫຼາຍອີ່ຫຼີ ເຫັນບໍ່ ມີທັງອຽນ ແລະ ປາດຸກ ປາຄໍ່. ອັນນີ້ລະແມ່ນໄປຢາມເທື່ອທີໜຶ່ງ ເທື່ອທີໜຶ່ງ ຢາມເທື່ອທີສອງລະເມືອເລີຍ. ນີ້ເນາະ ປະມານນີ້. ໃສ່ນີ້ ບໍ່ເຍອະ ຫຶ ເອົາໃສ່ນີ້. ເອົາເນາະທຸກຄົນ ນີ້ເຮົາກໍພ້ອມຊິກິນເຂົ້າແລງແລ້ວເນາະ ເວລາກໍປະມານ 9 ໂມງປາຍເນາະທຸກຄົນ. ອັນນີ້ກໍອາຫານກໍມີຫຼາກຫຼາຍເນາະ ຫອຍດິບ ແລະກໍຫອຍປີ້ງ ຫອຍຈີ່ເນາະທຸກຄົນ ແລະກໍປາດິບ ແລະກໍປາຄໍ່ເນາະທຸກຄົນ ນີ້ເນາະ. ເອົາພ້ອມກັນກິນກັນເລີຍເນາະທຸກຄົນ. ມາເດີ ມາກິນເຂົ້ານຳກັນເດີ ກິນເຂົ້ານຳກັນເດີ. ແຊບໆເດີ ແຊບເດີທຸກຄົນ. ຖຽງນາຖຽງນາຄືເກົ່າ ຖຽງນາຖຽງໄຮ່ຄືເກົ່າ ນີ້ເດີທຸກຄົນ. ແລ້ວກໍຊິແກມຊິຜັກນີ້ກັບ ອ້າວ ກິນເຂົ້າຄື ຫຼັງຈາກອັນນັ້ນ ຢາມເບັດແລ້ວ ຢາມເບັດແລ້ວເນາະທຸກຄົນ ເຮົາກໍຊິມາກິນຕໍ່ເນາະທຸກຄົນ. ອັນນີ້ກໍຫິວແລ້ວເນາະ ຍັງບໍ່ໄດ້ທັນກິນເຂົ້າແລງເທື່ອເນາະ. ມາເດີ ມາເດີ ເດີ ກິນແລ້ວຍາມເຊົ້າກໍເມືອ ມາເດີ ນຳພວກເຮົານີ້ແຫຼະ. ເບິ່ງຕັກຜັກແກມ ນຳເນາະທຸກຄົນ. ນີ້ເດີທຸກຄົນ ໂອ້ ມັນເລິງເນາະ. ຜິດຢ່າງໜຶ່ງເນາະ ຍັງບໍ່ໄດ້ຊື້ນ້ຳເກລືອເນາະ. ນີ້ ເຫັນບໍ່ທຸກຄົນ ເປັນຕາກິນເລີຍ. ເຮັດຫຼາຍເມນູເນາະ ບັກຫອຍນີ້ເນາະ. ກິນແບບສົດໆ ແລ້ວກໍປີ້ງນຳ ຈີ່ນຳເນາະ. ຜັກຕິວນີ້ທຸກຄົນ ຜັກກະຫຼາຍ ອາຫານກະຫຼາຍມື້ນີ້. ເຮົາກິນມີແຕ່ ກິນແຕ່ປາຂາວເນາະ ປາດຸກ ແລ້ວກໍປາຄໍ່ ອຽນຫັ້ນເຮົາຈົ່ງໄວ້ຊິປັນກັນ ຊິແບ່ງກັນເນາະ. ຫຼາຍອີ່ຫຼີຄັບ ນີ້ເນາະທຸກຄົນ ເຫັນບໍ່ ຖ້າບໍ່ຫາກະບໍ່ໄດ້ເນາະ. ປາປີ້ງ ເຫັນບໍ່ ປາຄໍ່ນ້ອຍ. ຊິວທຸກຄົນ. ອີ່ມແລ້ວ. ກິນ. ດຽວນີ້ເຮົາກໍກິນເຂົ້າເປັນທີ່ຮຽບຮ້ອຍແລ້ວທຸກຄົນ ແລ້ວກໍເຮົາຊິເອົາມ້ຽນນີ້ຕໍ່ເນາະ ເອົາມ້ຽນແລ້ວກໍເຮົາຊິໄປຢາມເບັດກັບຢາມມອງຕໍ່ທຸກຄົນ. ເອົານີ້ເນາະ ທີ່ເຮົາໄປຢາມກິນນີ້ຮອບສອງ ຫຼັງຈາກທີ່ເຮົາໄດ້ກິນເຂົ້າແລ້ວເນາະ ກໍໄປຢາມຖືກນີ້ແຫຼະ. ອັນນີ້ຮອບໜຶ່ງ ອັນນີ້ລະຮອບສອງເນາະທຸກຄົນ ເຫັນບໍ່? ພໍໄດ້ຢູ່ເນາະ ມື້ນີ້ເນາະ ບໍ່ລຸກເນາະ. ແນ່ ນີ້ ໄດ້ຢູ່ເນາະທຸກຄົນ ໄດ້ຢູ່ ໄດ້ຢູ່ ມານ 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 ເອົາ. ດຽວນີ້ເຮົາກຳລັງເລືອກເບັດເນາະທຸກຄົນ ປັ່ນປາ ແລ້ວກໍຊິປັ່ນປາແດ່. ຄລິບນີ້ກໍຊິຈົບສ່ຳນີ້ນະທຸກຄົນ. ຖ້າຫາກວ່າທ່ານໃດທີ່ເຂົ້າມາເບິ່ງຄລິບນີ້ແລ້ວ ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ ບາຍບາຍທຸກຄົນ.